ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍຄວາມນອບນ້ອມຈົ່ງມີແດ່ພະລັດຕະນະໄຕ ຈົ່ງມີແດ່ຂ້ານ້ອຍ ຂໍນອບນ້ອມແດ່ພະຜູ້ມີພະພາກ ແລະ ພະທຳພະສົງ ເປັນທີ່ເພິ່ງຂອງເຮົາທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຂໍອະນຸໂມທະນາບຸນກຸສົນ ພໍ່ແມ່ຄູບາອາຈານ ແລະ ແມ່ເຖົ້າ ສົນໃຈຟັງທຳມະ ຂໍໄປຕັ້ງຈິດຕັ້ງໃຈຟັງທຳມະໂດຍຄວາມເຄົາລົບ ບໍ່ນົບກໍໄດ້ເນາະ. ມື້ນີ້ຈະເວົ້າກ່ຽວກັບບາລີວ່າ ວິນະໂຍ ຈະ ສຸສິກຂິໂຕ ສຸພາສິຕາ ຈະ ຍາ ວາຈາ ແປວ່າ ກ່ຽວກັບມົງຄົນຊີວິດເນາະ. ມົງຄົນຊີວິດຂໍ້ທີ 9 ເພິ່ນວ່າ ກ່ຽວກັບການເປັນຄົນມີວິໄນ ເປັນແນວໃດ? ຄວາມໝາຍວິໄນເຮົາກໍຮູ້ຈັກເນາະ ເປັນກົດເກນ ກົດລະບຽບນະ ກົດເກນ ກົດລະບຽບ ກົດຂໍ້ບັງຄັບ ເຮັດໃຫ້ເຮົາມີການປະພຶດກາຍນະ ກາຍຂອງຄົນທີ່ໃນສັງຄົມໃຫ້ຮຽບຮ້ອຍ ມີການວາງແຜນນະ ຈະຢູ່ຮ່ວມໂລກກັນຢ່າງມີຜາສຸກ. ວິໄນມີສອງປະເພດນະ ວິໄນມີສອງປະເພດ. ປະເພດທີໜຶ່ງ ຄືກ່ຽວກັບບັນພະຊິດ ຄືພະສົງຂອງເຮົາແຫຼະເນາະ ຄືແມ່ຂາວກໍດີ ພະ ແລະ ແມ່ຂາວເນາະ ແມ່ຂາວ ສາມະເນນ ມີຫຍັງແດ່ວິໄນ? ໜຶ່ງ ປາຕິໂມກເນາະ ການສຳລວມໃນປາຕິໂມກ ການສຳລວມໃນສິນຫ້າ ສິນແປດ ສິນປາຕິໂມກນະ ສຳລວມຈັ່ງໃດ ບໍ່ເຮັດໃຫ້ຜິດເນາະ ບໍ່ລະເມີດກົດນະ ກົດລະບຽບ ບໍ່ລະເມີດກົດ. ຄັນເຮົາບໍ່ມີສິນ ກໍເໝືອນວ່າເຮົາບໍ່ໄດ້ຢູ່ຂອບ ເພິ່ນວ່າບໍ່ໄດ້ຢູ່ຂອບ. ເວລາຄັນບໍ່ໄດ້ຢູ່ຂອບ ກໍໝາຍເຖິງວ່າ ຢາກໄປໃສກໍໄປ ຢາກຢູ່ກໍຢູ່ເນາະ ແປວ່າບໍ່ໄດ້ຢູ່ຂອບ. ແປວ່າຄັນບໍ່ໄດ້ຢູ່ຂອບ ກໍໝາຍເຖິງງົວຄວາຍ ປະມານງົວຄວາຍເນາະ. ຄັນເຮົາບໍ່ມີຄອກຂັງງົວຄວາຍ ມັນຈະເປັນແນວໃດແມ່ຂາວ? ມັນກໍໄປອາລະວາດເຄື່ອງປູກຂອງຝັງຄົນອື່ນແຫຼະເນາະ. ອາລະວາດເຄື່ອງຝັງ ອາລະວາດເຂົ້າປ່າ ບາງທີກໍຖືກເຂົາລັກໄປ ບາງທີກໍຖືກລົດຕຳ ອັນບໍ່ມີຄອກ ງົວຄວາຍແບ້ ອັນໃດບໍ່ມີຄອກລະ ມັນອອກນອກຄອກໝົດ ອອກໄປ. ຄັນມີຄອກເດ ມັນຈະຢູ່ໃນກອບມັນເນາະ ແມ່ນຢູ່ໃນຄອກມັນ ແລະ ມີລະບົບລະບຽບເນາະ. ອັນນີ້ວ່າຄັນແມ່ນເປັນຄົນແມ່ນ ຄັນຂັງຄົນໄວ້ຢູ່ຄອກແບບນັ້ນນະ ຄືຢູ່ຍາກແມ່ຂາວເນາະ ຢູ່ຍາກເດ້ ຄືເໝືອນວ່າ ໂອ້ຍ ຢູ່ແຕ່ເຮືອນລ້າໆເວີຍ ບໍ່ໄປເຮັດວຽກເຮັດການເນາະ ເອົາບໍ່ໄດ້ ບໍ່ໄປຫາຢູ່ຫາກິນວ່າ ມັນຈະຄ້ານ ມັນຈະນອນວ່າ ບໍ່ໄດ້ຢູ່ຄອບຫຼາຍເນາະ ກໍບໍ່ໄດ້ອີກ. ອັນຢູ່ຄອບໝາຍເຖິງວ່າ ຕ້ອງໄປ ຕ້ອງມີລະບຽບນະ ໄປກໍຕ້ອງມີລະບຽບ ສຳລວມ ສຳລວມອິນຊີ ສຳລວມຕາ ຫູ ດັງ ລີ້ນ ກາຍ ໃຈນະ ໃຫ້ມີຄະຕິ ສຳລວມໃນການລ້ຽງຊີບ ໃນການບໍລິໂພກນະ. ຄັນເຮົາສຳລວມຈະເປັນແນວໃດ? ສຳລວມແລ້ວເຮົາກໍມີກິລິຍາມາລະຍາດຈົບງາມ ຜູ້ໃດເຫັນຜູ້ໃດກໍຮັກເນາະ ຜູ້ໃດເຫັນຜູ້ໃດກໍຮັກ ໃຜກໍແພງ ໂອ້ຍ ເປັນຕາເຄົາລົບແທ້ ເຂົາກໍຢາກກາບ ກໍຢາກໄຫວ້ ເຂົາຮັກແລ້ວກໍເກີດລາບສັກກາລະ ກໍເອົານັ້ນເອົານີ້ມາຖວາຍໃຫ້ ນະ. ອັນນີ້ເປັນວ່າເຂົາຮັກ ຄັນໄປແລ້ວມັນບໍ່ຈົບບໍ່ງາມ ບາງຄັ້ງກະແຫວກແຂນໃສ່ ບາງກໍສຽງດັງ ເວົ້າສຽງດັງນະ. ບາງຄັ້ງໄປຍວນເນາະ ບາງຄົນຢູ່ຫຼາຍ ຢູ່ໃນປະສິນປະຕິໂມກ ຢູ່ໃນສິນຂອງພະ ເວລາຈະໄປບ້ານ ເພິ່ນວ່າສຳລວມບໍ່ໃຫ້ແຫວກແຂນໄປໃນບ້ານເນາະ ບໍ່ໃຫ້ຄ້ຳກາຍໄປນັ່ງໃນບ້ານເນາະ ບໍ່ໃຫ້ຄ້ຳກາຍໄປນັ່ງໃນບ້ານ ບໍ່ໃຫ້ເວົ້າສຽງດັງໃນບ້ານ ເພິ່ນວ່າ. ເວລາໄປແລ້ວ ໂອ້ ເວົ້າດັງ ນ້ຳນີ້ນະ ບໍ່ມາເຂັນບໍ່ໄດ້ກິນໄດ໋ນີ້ ໄດ້ເອີ້ນຄົນມາເຂັນນ້ຳ ເວົ້າກໍດັງອີກ ວ່າงั้ນບໍ່ມ່ວນ ເອົາຄ່ອຍໆຫຼາຍກໍບໍ່ຍິນບາດນີ້ ພະກໍ ພະກໍມອງກັນແລ້ວ ພະກໍຫຼຽວເບິ່ງກັນນຳຫັ້ນແຫຼະ ບໍ່ໄດ້ກິນ ເຂົາບອກມາເຂັນເນາະ ອົດເນາະ. ອັນວ່າ ຄູບາໄປນິມົນຢູ່ບ້ານຄູບາ ໂອ້ ຢູ່ບ້ານຄູບາ ຍາພໍ່ສອງອົງ ອັນນິມົນພະມາສອງອົງ ວ່າວັດອື່ນລະ ແຕ່ວ່າມາແລ້ວ ແມ່ອອກເພິ່ນຖວາຍຢາສູບໃຫ້ເຂົາ ເຂົາໄຫວ້ແລ້ວເລີຍເຍາະໆກັນຕໍ່ໜ້າແມ່ອອກ ບັກຫຼາຍຄົນເນາະ. ໂອ້ຍ ຍາພໍ່ອົງນີ້ນະ ສູບຢາບໍ່ເປັນ ເອົາເມືອຂ້ອຍນີ້ນະ ຍາພໍ່ສອງອົງຍາດຢາສູບ ຍາດຢາສູບກັນ ມັນໝົດເລີຍ ມັນບໍ່ງາມເລີຍ ເບິ່ງແລ້ວວ່າເປັນຕາອາຍເນາະ ເປັນບັນພະຊິດເປັນພະກໍຍັງບໍ່ຄ່ອຍສຳລວມ ເພິ່ນວ່າໄປໄຫວ້ແລ້ວກໍບໍ່ຕ້ອງເວົ້າສຽງດັງໃນບ້ານ ບໍ່ເວົ້າສຽງ ບໍ່ເວົ້າອັນສຳລວມເນາະ. ຄັນໄປແລ້ວເອົາເວສຽງດັງນະແລ່ນ ມັນບໍ່ງາມແລ້ວ ບໍ່ເປັນຕາເຄົາລົບ. ເອີ້ນວ່າສຳລວມ ພະຕ້ອງສຳລວມ ຍ່າງກິລິຍາມາລະຍາດຈົບງາມ ເຫັນແລ້ວກໍຕາເຄົາລົບນັບຖື ພະສົງກໍຄວນ ເຫັນເຂົາເຫັນແລ້ວກໍຄວນທຳອັນຊະລີ ຄວນກາບຄວນໄຫວ້ເນາະ. ອັນນີ້ເປັນວ່າການມີວິໄນ ແຕ່ວິໄນຂອງຄະລືຫັດເດ້ ບັດນີ້ຄົນທົ່ວໄປເດ້ ໝາຍເຖິງວ່າກຳມະບົດ 10 ເນາະ ຄືບໍ່ຂ້າ ຄືບໍ່ລັກ ບໍ່ປະພຶດຜິດໃນກາມ ບໍ່ເວົ້າຕົວະຫັ້ນແຫຼະເນາະ ບໍ່ເວົ້າຄຳສໍ່ສຽດ ບໍ່ເວົ້າຄຳຫຍາບ ບໍ່ເວົ້າຄຳບໍ່ມີປະໂຫຍດ ບໍ່ໂລບຢາກໄດ້ຂອງຄົນອື່ນ ບໍ່ຄິດພະຍາບາດຜົນຮ້າຍຄົນອື່ນ ມີຄວາມເຫັນຖືກຕ້ອງທຳນອງຂອງທຳ ຜູ້ດຳເນີນໃນການວາງແຜນໃນຄວາມດີງາມນີ້ ຜູ້ມີວິໄນເນາະ ອາດຈະປ່ຽນແປງໄປເໝືອນຜູ້ທີ່ອອກເດີນທາງໄປ ເຮົາຕ້ອງມີແຜນເນາະ ແຜນທີ່ເນາະ ເຮົາໄປຈຶ່ງຖືກຕ້ອງເນາະ ບໍ່ຫຼົງທາງ ບໍ່ເສຍເວລາ ມີແຕ່ກ້າວໜ້າໄປໂດຍດີ ມີຊີວິດສະອາດ ປາສະຈາກບາບກຳ ເບິ່ງໄປຂ້າງໜ້າກໍໝົດຫ່ວງ ຄິດຄືນຫຼັງກໍສະບາຍໃຈ ໃນຊີວິດມີແຕ່ຮົ່ມເຢັນເປັນສຸກນະ. ການມີວິໄນກໍຄືການມີລະບຽບຮຽບຮ້ອຍຂອງໝູ່ຄະນະ. ເຮັດເຮືອນໃດກໍມີວິໄນດີ ກໍເປັນເຮືອນສະອາດງາມຕາ. ສັງຄົມໃດມີວິໄນ, ສັງຄົມນັ້ນກໍໜ້າຢູ່ ໜ້າເອົາມາເປັນແບບຢ່າງ. ເພາະສະນັ້ນ, ວິໄນທີ່ສຶກສາດີແລ້ວ ຍ່ອມນຳຄວາມປະພຶດໄປປະຕິບັດ, ຍ່ອມໃຫ້ເກີດເຫດຄວາມສຸກຄວາມຈະເລີນງອກງາມໃນຊີວິດ. ດ້ວຍເຫດດັ່ງນີ້, ພະພຸດທະເຈົ້າຈຶ່ງໄດ້ກ່າວວ່າ ການມີວິໄນເປັນຄຸນ ເປັນມົງຄຸນຊີວິດປະການໜຶ່ງເນາະ. ອັນນີ້ເປັນວ່າການເຮົາມີວິໄນ ເຮັດເຮືອນສະອາດງາມຕາເປັນນະ. ຄັນບໍ່ມີວິໄນ ກະເຮືອນເຮົາໄປໃສກະບໍ່ວາງແຜນນະ ວາງແຜນ ເຮົາໄປເນາະ ບາງຄັ້ງຄັນໄປທາງບໍ່ຖືກເປັນແນວໃດແມ່ຂາວ? ຫຼົງທາງຈະເປັນແນວໃດ? ໜຶ່ງ ໄຫ້ ໄຫ້ຫຍັງເນາະ ຜູ້ທາງມາເດ້. ສອງ ສັນຍານບໍ່ມີ. ສາມ ບໍ່ໄດ້ເຕີມເງິນ. ໂອ້ ຄິດວ່າໄປຄືບໍ່ມີບັນຫານະ. ເຮົາຄິດໄປວ່າມັນໄປໜ້ອຍດຽວໜຶ່ງກໍຮອດລະ. ເຮົາບໍ່ຄິດເຜື່ອໄວ້ນະ ໄປບໍ່ທັນກໍຮອດລະ. ກໍໄດ້ມາເກີດບັນຫາຕາມຫຼັງເນາະ ລົດເພ ເກີດອຸບັດຕິເຫດຂ້າງຫຼັງເນາະ. ອັນນີ້ເພິ່ນວ່າໄປ ເຮົາບໍ່ຕ້ອງຄິດໜ້າເນາະ ຄິດເຜື່ອໄວ້ຫຼາຍໆ ມັນຈະບໍ່ເສຍໃຈພາຍຫຼັງ. ໄປທີ່ຖືກຕ້ອງ ຄັນໄປແລ້ວມັນສະບາຍໃຈເນາະ ກໍຄືວ່າບໍ່ໝົດຫ່ວງເນາະ. ເຮັດວຽກງານການໃຫ້ຈົບ ມັນແລ້ວຈຶ່ງເດີນທາງ ມັນບໍ່ແລ້ວບໍ່ຕ້ອງເດີນທາງ. ຄັນວຽກບໍ່ແລ້ວເຮົາເດີນທາງເປັນແນວໃດ? ມັນກໍເປັນທຸກຫຼາຍເດ້ເນາະ. ໂອ້ຍ ຟ້າວມາເຮັດວຽກເຮືອນ ຟ້າວມານະ. ອັນນີ້ເຮົາມາຟັງຄຳທີສອງນະ ອຸພາສິຕະຍະວາຈາ ເວົ້າຈາເປັນສຸພາສິດ ໝາຍເຖິງເວົ້າຈາທີ່ດີ, ການມີສິລະປະວິໄນ, ການຮູ້ຈັກເວົ້າ, ການມີມາຄະສິນ ວາຈາເປັນທີ່ໄດ້ເວົ້າສຸພາສິດ ເວົ້າທີ່ຖືກ ທີ່ເວົ້າຖືກຕ້ອງ ປະກອບດ້ວຍອົງຫ້າ. ໜຶ່ງ ແມ່ນວ່າຕ້ອງເປັນເວົ້າຄວາມຈິງ ບໍ່ຄາດເຄື່ອນຈາກຄວາມເປັນຈິງ ບໍ່ເບື່ອນຄວາມເປັນຈິງເນາະ. ເຮົາໄປຟັງແນວໜຶ່ງ ເຮົາມາເວົ້າແນວໜຶ່ງນະ ແມ່ຂາວນະ ເປັນຢູ່ວ່າ ຍ້ອນວ່າຫູເຮົາຟັງບໍ່ແຈ້ງ ເຮົາຕ້ອງຖາມຢ້ຳອີກເດ້. ໂອ້ ຄຳເວົ້ານີ້ເປັນ ຈກ ບໍ່ ຫຼືເປັນ ຈຂ? ຄັນເຮົາໄປຟັງເປັນ ຈກ ເນາະ ຕອນແລກເຮົາຟັງບໍ່ແຈ້ງເດ້ ເຮົາໄປຟັງວ່າເປັນ ຈກ ລອງໄປຖາມແດ່ ເຂົາອອກມາເປັນ ຈຂ ບາດນີ້ ເອົ້າ ເຮົາບິດເບືອນແລ້ວເດ້ນີ້ ບິດເບືອນຄວາມເປັນຈິງແລ້ວເນາະ ອັນຕະລາຍ. ຄັນບິດເບືອນຄຳສອນຂອງເຈົ້າ ອັນຕະລາຍທີ່ສຸດເນາະ. ເຮົາເວົ້າຕ້ອງເວົ້າແຕ່ຄວາມຈິງເທົ່ານັ້ນ. ຕັ້ງແຕ່ຄູບາເກີດມາ ຄູບາແຕ່ກີ້ບໍ່ຮູ້ຈັກການເວົ້າຄວາມຈິງ. ຕັ້ງແຕ່ໃຫຍ່ມາຈົນໃຫຍ່ມາ 15 16 ຄູບາເວົ້າແຕ່ຄວາມຈິງເບິດຫຼາຍ ເວົ້າແຕ່ຄວາມຈິງ. ແຕ່ວ່າບາງຄົນກໍວ່າເວົ້າໂມ້ ເຮົາເວົ້າຄວາມຈິງເຂົາວ່າຕົວະ ເປັນເຕີເນາະ ເປັນຕາເອົາຢູ່ ບໍ່ເປັນຕາລົມນຳແລ້ວເນາະ. ເຮົາເວົ້າແຕ່ຄວາມຈິງ ບາງເທື່ອເຂົາກໍວ່າແຕ່ງເລື່ອງມາເວົ້ານະ. ຕົວເອງບໍ່ໄດ້ເຫັນ ຄັນວ່າຕາມຜູ້ເຖົ້າຜູ້ແກ່ວ່າ 10 ຄົນເວົ້າບໍ່ເທົ່າຕາເຫັນ ເພິ່ນວ່າເນາະ. ສອງ ມີເພິ່ນວ່າ 10 ພໍ່ເຖົ້າບໍ່ເທົ່າພໍ່ລູກເຂີຍ ເພິ່ນວ່າ 10 ລູກເຂີຍບໍ່ເທົ່າພໍ່ເຖົ້າຄົນໜຶ່ງ ເຂົາວ່າເນາະ. ຊຸມື້ນີ້ 10 ພໍ່ເຖົ້າເນາະ ແຕ່ກີ້ເນາະ 10 ພໍ່ເຖົ້ານີ້ ມັນຈະມາຮອດຍຸກເຮົານີ້ ມັນທັນ ມັນໝົດຍຸກແລ້ວເນາະ ແມ່ຂາວເນາະ. ພໍ່ເຖົ້າເພິ່ນບໍ່ຮູ້ຈັກຫຍັງແລ້ວຍຸກນັ້ນ ອັນຍຸກນັ້ນແລ້ວ ໂອ້ ຮູ້ໝົດ ພໍ່ເຖົ້າແມ່ເຖົ້າ. ແຕ່ວ່າຍຸກເຮົານີ້ ໂທລະສັບກໍບໍ່ຮູ້ ອິນກໍບໍ່ເປັນ ຈະໂທເຂົ້າບໍ່ອອກລະຍາກ ເພາະວ່າຍຸກເຮົາ. ມາຮອດຍຸກເຮົາ ລູກເຂີຍເປັນໝົດ ແຕ່ລູກພໍ່ເຖົ້ານີ້ໝົດອາຍຸແລ້ວເນາະ ໝົດ ເຮັດບໍ່ເປັນແລ້ວເນາະ. ລະໄມນີ້ມັນກ້າວໜ້າຫຼາຍ ເທັກໂນໂລຢີກ້າວໜ້າຫຼາຍ. ສອງ ຕ້ອງເປັນຜູ້ຄຳເວົ້າສຸພາບ ເປັນຄຳເວົ້າທີ່ມ່ວນຫູອອກມາແລ້ວຈາກນ້ຳໃຈບໍລິສຸດ, ບໍ່ເປັນຄຳຫຍາບ, ຄຳດ່າ, ຄຳເຍາະເຍີ້ຍ ກຽດສີເນາະ. ບາງຄັ້ງເຮົາລົມກັນ ບາງຄັ້ງກະເວົ້າມ່ວນແດ່ ເວົ້າບໍ່ມ່ວນແດ່. ຄັນເວົ້າມ່ວນແມ້ ຄົນຟັງກໍສະບາຍໃຈ, ຄັນເວົ້າບໍ່ມ່ວນແມ້ກະຟັງແລ້ວກໍບໍ່ຄ່ອຍສະບາຍໃຈ, ເອົາໄປເອົາມາກໍບໍ່ຢາກລົມນຳເນາະ, ບໍ່ຢາກລົມນຳ ເອົາໄປເອົາມາ ບາງຄັ້ງເຮົາບໍ່ໄດ້ຍິນເພິ່ນກໍວ່າດ່ານະ, ເວົ້າດັງແລ້ວກໍວ່າດ່າຮ້າຍເນາະ, ຍ້ອນວ່າຫູເຮົາບໍ່ຄ່ອຍໄດ້ຍິນ. ເປັນຍ້ອນຫຍັງ? ຍ້ອນວິບາກກຳເກົ່າ. ໃຫ້ຄິດເອົາ ຄິດຜູ້ທີ່ເວົ້ານະ, ຄິດຜູ້ເວົ້າ ຕົນຜູ້ເວົ້າ ຄິດເພື່ອຜູ້ຟັງແດ່, ຜູ້ຟັງກໍບໍ່ຄ່ອຍໄດ້ຍິນ. ເຮົາເວົ້າຄ່ອຍໆ ກໍ ຄັນຜູ້ໄດ້ຍິນກະໄດ້ຍິນ ຜູ້ບໍ່ໄດ້ຍິນເດ້ເນາະ. ຢູ່ໆວ່າເມື່ອໄດ້ຍິນໝົດທຸກຄົນ ເປັນໄປບໍ່ໄດ້, ບໍ່ຄືພຸດທະເຈົ້າເດ້ເນາະ, ບໍ່ໄດ້ໃຊ້ລຳໂພງເດ້ເນາະ. ເຮົາເວົ້າຄ່ອຍຫຼາຍ ໂອ້ຍ ເວົ້າອີ່ຫຍັງຄ່ອຍແທ້ຄ່ອຍວ່າ ຈົນບໍ່ໄດ້ຍິນເລີຍ. ເວົ້າຄ່ອຍຫຼາຍກໍວ່າຄ່ອຍໂພດ, ເວົ້າດັງກໍວ່າດັງໂພດ, ຈົ່ມເລີຍເນາະ. ເວົ້າຄ່ອຍ ດັງ ດັງແທ້ດັງວ່າ ບໍ່ເປັນຄຳເວົ້າຄຳຫຍາບ, ຄຳຫຍາບກໍເປັນຄຳບໍ່ສຸພາບ, ຄຳດ່າ, ຄຳເຍາະເຍີ້ຍ, ຢ້ຳເຍາະເຍີ້ຍ. ແຕ່ວ່າເຍາະເຍີ້ຍ ເຍາະກຽດສີ ເວົ້າຢອກເນາະ. ສາມ ນະ ເປັນຄຳເວົ້າແລ້ວໃຫ້ເກີດປະໂຫຍດ, ເກີດຜົນທາງດີ ແລະ ຄົນເວົ້າ ແລະ ຜູ້ຟັງ. ເຖິງວ່າຄຳເວົ້ານັ້ນຈະແມ່ນຄວາມຈິງ, ເປັນສຸພາບ ສຸພາບ, ເວົ້າແລ້ວບໍ່ເກີດປະໂຫຍດຫຍັງ, ກໍໃຫ້ເກີດເປັນໂທດ, ບໍ່ຄວນເວົ້າ. ຄັນບໍ່ເປັນປະໂຫຍດແລ້ວບໍ່ຄວນເວົ້ານະ. ຄັນເປັນຄຳເວົ້າຄວາມຈິງ, ເປັນເວົ້າຄຳມີປະໂຫຍດ, ຄວນຟັງ, ຄວນເອົາມາຄິດພິຈາລະນາເນາະ. ຂໍ້ທີສີ່ ເວົ້າໄປແລ້ວ ຈິດເມດຕາ, ເວົ້າດ້ວຍຄວາມປາດຖະໜາດີ ຢາກໃຫ້ຄົນຟັງເຂົາມີຄວາມສຸກ, ມີຄວາມຈະເລີນຍິ່ງຂຶ້ນໄປ. ໃນຂໍ້ໝາຍເຖິງ ເຖິງວ່າຈະຄວາມເວົ້ານັ້ນເປັນຄວາມຈິງ, ເປັນຄຳສຸພາບ, ເວົ້າແລ້ວເກີດປະໂຫຍດ, ແຕ່ຖ້າຈິດໃຈຍັງຄຽດແຄ້ນ, ມີແຕ່ອິດສາ, ກໍຍັງບໍ່ສົມຄວນເວົ້າເນາະ. ອັນນີ້ເຮົາກໍຟັງທຳມະມາຂໍ້ທີສີ່ເນາະ. ຂໍ້ທີຫ້າ ເວົ້າຖືກກາລະເທສະ. ເຖິງແມ່ນວ່າຈະໃຊ້ຄຳເວົ້ານັ້ນທີ່ດີ, ເປັນຄຳເວົ້າຈິງແທ້, ເປັນຄຳສຸພາບ, ເປັນຄຳເວົ້າທີ່ມີປະໂຫຍດ, ເວົ້າແລ້ວຈິດທີ່ມີເມດຕາ, ແຕ່ຖ້າເວົ້າຜິດຈັງຫວະ, ບໍ່ຖືກກາລະເທສະ, ບໍ່ຖືກ ຜູ້ຟັງຍັງບໍ່ພ້ອມທີ່ຈະຮັບຟັງແລ້ວ ກໍໃຫ້ເກີດຜົນເສຍຕາມມາ. ເລື່ອງການເວົ້ານີ້ຕ້ອງພິຈາລະນາສຶກສາຢ່າງດີເນາະ. ເພິ່ນວ່າ ໜຶ່ງ ຄິດ, ຄິດກ່ອນເວົ້າ, ຢ່າເວົ້າທຸກຢ່າງທີ່ຄິດ. ສອງ ຈຶ່ງລະມັດລະວັງໃນຂະນະທີ່ກຳລັງຈະເວົ້າ. ສາມ ເວົ້າແລ້ວຜູ້ຮູ້ອົງປະກອບຫ້າຢ່າງຕາມທີ່ກ່າວມາ. ສີ່ ຕ້ອງໝັ່ນຝຶກຝົນຕົນເອງໃນຂະນະສະເພາະລັກສະນະຈາກການເວົ້າເນາະ. ອັນນີ້ເປັນວ່າການເວົ້ານີ້ ໂອ້ ອັນຕະລາຍ, ລະມັດລະວັງຫຼາຍ. ຄັນເວົ້າດ້ວຍມີເມດຕາ ອີ່ຕົນພະໄຄ, ຄັນຜູ້ຟັງແລ້ວ ໂອ້ ຈິດບໍ່ຍອມຮັບຟັງແລ້ວກໍໝົດເລີຍເນາະ. ຄຳເວົ້ານະກໍເໝືອນເວົ້າຈົກຄວາຍຟັງນັ້ນນະ ເອົານະ ເວົ້າປີ້ຄວາຍຟັງເວີຍ ຄວາຍກໍຟັງບໍ່ເລື່ອງແລ້ວ ມັນກໍຟັງຕາມພາສາມັນນັ້ນລະ. ແຕ່ກີ້ກໍວ່າຄິດ ຄັນຮູ້ພາສາສັດນີ້ຄົງຈະດີເນາະ ຮູ້ພາສາສັດນີ້ກໍສະບາຍໄດ້ແມ່ຂາວ. ຄັນເຫັນເຈົ້າມົດເນາະ ເຫັນເຈົ້າມົດມາ ເຫັນເຈົ້າເມົ້າມາ ເຮົາຈະບອກວ່າ ເຈົ້າຢ່າມາແມ້ ໄປຫາໝູ່ ໄປຢູ່ບ່ອນອື່ນໄປ ໄປຈ່ອມບ່ອນອື່ນ ຢ່າມາເຮັດອັນຈ່ອມຢູ່ວັດ ມັນຮົກມັນເປື້ອນ. ໄກເນາະ ເວົ້າເນາະ ຄັນຮູ້ພາສາສັດເວົ້າເນາະ ລົມແຕ່ສັດ ຮູ້ຈັກໝົດ ພາສາໝົດ ລົມກັບໝົດ ບັດພໍໝົດໜີໄປຢູ່ບ່ອນອື່ນຊະ ບໍ່ຕ້ອງມາວຸ່ນມາກັດ ມາແລ້ວມາຢູ່ດີໆ ຢູ່ບ່ອນໃຜບ່ອນມັນ. ຢ່າມາບຽດບຽນ ບໍ່ຕ້ອງມາກັດມາຫຍຸ້ງ ໃຫ້ເພິ່ນຮຽກ ໃຜເນາະ ຄັນຮູ້ພາສາສັດເດ້ ຮູ້ພາສາ ແຕ່ວ່າເຮົາບໍ່ຮູ້ພາສາເຂົາເດ້ ເຂົາຈັກເຂົາເວົ້າຫຍັງ ເຮົາກໍບໍ່ຮູ້ເດ້. ກໍຄືພາສາອັງກິດນັ້ນແຫຼະ ແມ່ນບໍ່ ເຂົາເວົ້າມາ ພາສາອັງກິດ I love you ຈະວ່າຫຍັງບໍ່ຮູ້ ບໍ່ຮູ້ເນາະ. ອັນນີ້ກໍແມ່ນ ອັນນີ້ແຫຼະເພິ່ນວ່າເຮົາລະມັດລະວັງຄຳເວົ້າເນາະ ເວົ້າດ້ວຍເກີດມີປະໂຫຍດຈຶ່ງເວົ້າ ຄັນບໍ່ມີປະໂຫຍດແລ້ວບໍ່ຕ້ອງເວົ້າເນາະ. ເວົ້າຕ້ອງເວົ້າຖືກກາລະເທສະ. ຢູ່ໆ ເພິ່ນເວົ້າມາແລ້ວແຊງເຂົ້າມາເນາະ ເວົ້າມາແລ້ວແຊງເຂົ້າມາ ຄຳເວົ້ານັ້ນໝົດປະໂຫຍດໄປເນາະ ມັນແລ້ວກໍບໍ່ມີຄຸນຄ່າເນາະ ບໍ່ມີປະໂຫຍດອີກ. ເອົາໄປເອົາມາ ທຳມະໂຕນັ້ນກາຍເປັນໂມຄະເນາະ. ການຟັງທຳມະກໍຕ້ອງຟັງດ້ວຍຄວາມເຄົາລົບ ຈຶ່ງຈະຮູ້ຄວາມໝາຍ. ຄັນວ່າຟັງທຳມະແລ້ວບໍ່ເຄົາລົບ ແລ້ວກໍໝົດ ກໍເໝືອນບໍ່ເຄົາລົບພຸດທະເຈົ້າ ເໝືອນບໍ່ເຄົາລົບພະທຳ ບໍ່ເຄົາລົບພະສົງ ເໝືອນຢູ່ຕໍ່ໜ້າພຸດທະເຈົ້າ ແຕ່ວ່າຕັ້ງໃຈຟັງ ແຕ່ເໝືອນເຮົາກໍບໍ່ໄດ້ເຄົາລົບຄຳສອນພະເຈົ້າເຊັ່ນກັນເນາະ. ເໝືອນເດັກນ້ອຍ ພໍ່ອອກຫ້າຄົນເນາະ ນັ່ງຟັງທຳຕໍ່ໜ້າພຸດທະເຈົ້າແທ້ໆ ບໍ່ຕັ້ງໃຈຟັງເລີຍ. ບາງຄົນ ຄົນໜຶ່ງລະຂຸດດິນ ຄົນໜຶ່ງລະນອນຫຼັບເນາະ ອີກຄົນເດ້ເບິ່ງຟ້າ ອີກຄົນລະຫຼົກຫຍ້າເນາະ ອີກຄົນລະຫຼຽວເບິ່ງນັ້ນຫຼຽວເບິ່ງນີ້. ເອົາໄປມາຟັງທຳບໍ່ເລື່ອງ ຍ້ອນວິບາກກຳເກົ່າເນາະ. ອີກຄົນສຸດທ້າຍຍັງຮູ້ຟັງທຳ ຄົນນີ້ແຫຼະສາມາດເຂົ້າເຖິງທຳ. ເພິ່ນລະວ່າ ການຟັງທຳຕ້ອງຟັງດ້ວຍຄວາມເຄົາລົບ ຈະໄດ້ເກີດປະໂຫຍດ ພິຈາລະນາເຫັນຄວາມເປັນຈິງ ເຮົາຈຶ່ງຈະມາບັນລຸທຳໄດ້ ພິຈາລະນາໄປພ້ອມ ຕໍ່ໄປຈັງເກດ ທຳມະກໍເປັນແນວໃດແມ່ກ່າວ? ເລື່ອງເຂົ້າໃຈບໍ່? ຄູບາບໍ່ໄດ້ສອບຖາມ ແຕ່ວ່າຫູບໍ່ຄ່ອຍໄດ້ຍິນປານໃດ ກໍເລີຍບໍ່ກ້າຖາມ. ຖາມມາແລ້ວກໍວ່າບໍ່ຕອບ ບໍ່ຊ່າງຕອບ. ຄັນຖາມມາແລ້ວ ຖາມມາແລ້ວປາຕອບໄປ ມັນກົງກັນຂ້າມ ມັນຈະກົງກັນຂ້າມນະ ເນາະ. ຄູບາຖາມມາແນວໜຶ່ງ ຄູບາລະຕອບແນວໜຶ່ງ ມັນກໍເປັນເອົາອີກ. ຄູບາເລີຍບໍ່ຢາກຖາມ. ອັນໄດ້ຍິນດີກໍໄຄຢູ່ ຍ້ອນວ່າເປັນຫຍັງ? ຫູບໍ່ທ່ຽງເນາະ ຫູບໍ່ທ່ຽງ ຫູບໍ່ທ່ຽງ ມັນເລີ່ມເຖົ້າແລ້ວ. ຄູບາວ່າ ອັນນີ້ ອັນແມ່ນຍຸກແມ່ຂາວ ແລ້ວມີປານໃດເນາະ ມານັ່ງຟັງເປັນແມ່ຂາວ ແອນແມ່ຂາວ. ອັນແມ່ນຍຸກ ອັນນັ້ນແມ່ຂາວ ຢູ່ວັດອື່ນຫຼາຍໆ ວັດບ້ານເຮົາ ອັນແມ່ຂາວໜ້ອຍ ໜ້ອຍວ່າເນາະ ໂອ້ໂຫ ອັນວ່າ ເອົາບ່ອນສະດວກສະບາຍ ເຂົາມັກຢູ່ບ່ອນສະດວກສະບາຍ ວ່າ ບ່ອນບໍ່ສະບາຍເຂົາບໍ່ຄ່ອຍຢາກຢູ່. ບາງຄັ້ງມັນຈະຂຶ້ນກັບບາງຄົນມັກຫັ້ນລະ ບາງຄົນມັກກໍຢູ່ ບາງຄົນບໍ່ມັກກໍບໍ່ຢູ່ຫັ້ນລະເນາະ. ອັນທຳມະກ່າວມານີ້ ຂໍອະນຸໂມທະນາບຸນກຸສົນທີ່ທ່ານຕັ້ງຈິດຕັ້ງໃຈຟັງທຳມະ ເພື່ອບຸນກຸສົນທີ່ທ່ານມາໄຫວ້ພະສົວດມົນພາວະນາ ອາດຕະມາພາບຂໍອະນຸໂມທະນາບຸນກຸສົນທີ່ທ່ານຕັ້ງຈິດຕັ້ງໃຈໄຫວ້ພະຮ່ວມກັນຟັງທຳມະເທດສະໜາ ເພື່ອຈະໄດ້ເປັນປະໂຫຍດແກ່ທຸກທ່ານທຸກຄົນຟັງ. ຂໍບຸນກຸສົນໃດອາດຕະມາພາບໄຫວ້ພະສົວດມົນພາວະນາ ພໍ່ແມ່ເຂົາຍັງຫຼາຍມີຄວາມບຸນເຂົາທັງຫຼາຍ ຈົ່ງແກ່ຄວາມສຸກຄວາມຈະເລີນ ພົ້ນທາງທຸກ ພຸ້ນໃຫ້ເຖິງເຂົາເຖິງຫາປະຕິບານ ໝົດທຸກທ່ານທຸກຄົນເທີ້ນ.